ພາບບັນຍາກາດທົ່ງນາບ້ານເຮົາກໍແນວນີ້ແຫຼະ. ເຂົ້າກໍສຸກຫຼາຍແຫຼະ ກ່ຽວກໍກ່ຽວຍາກ ລົມກໍລົມອີກ. ນີ້ແຫຼະ ພາບບັນຍາກາດທົ່ງນາຕີນບ້ານເຮົາເນາະ. ສຳບາຍດີ ມື້ນີ້ຈະມາກິນໝີ່ເນາະ. ສະບາຍດີ ມາພົບມາພໍ້ກັບຊ່ອງຮັນລີອັດຕະປືຄືເກົ່າເດີ ມື້ນີ້ເດີ. ມື້ນີ້ຮັນລີຈະມາກິນໝີ່ເນາະ ຢູ່ບັນຍາກາດພາບກາງທົ່ງນາເນາະ. ນີ້ທົ່ງນາ ມີພູຫຼວງອີກ ຊາຍພູຫຼວງ ແຄ່ທາງບ້ານເຮົາມີກັນເນາະ ຊາຍພູຫຼວງເນາະ. ນີ້ບັນຍາກາດພາບທົ່ງນາຂອງບ້ານເຮົາ ນີ້ນາ ແນວນີ້ແຫຼະ ເຂົ້າບໍ່ງາມບໍ່ເອີຍດອກ ແຖວບ້ານເຮົາແນວນີ້ແຫຼະ. ໂອ້ ວັນນີ້ເຮົາຈະມາປົງໝີ່ ມາກິນໝີ່ ມາປົງໝີ່ເດີ. ມື້ນີ້ໄດ້ໝີ່ສອງຖົງຄັບ ນີ້ໝີ່ ເຮົາຈະມາກິນຢູ່ທົ່ງນາ ເຮົາປົງແບບບ້ານໆຄັບ ມື້ນີ້ຄັບ. ນີ້ໝາກພິກ ປົງໝີ່ກ່ອນມື້ນີ້ ປະສົມ ອັນນີ້ເຮົາຈະມາປົງໝີ່ເນາະ. ນີ້ໝາກພິກ ໂອ້ ໝາກພິກ ປົງໝີ່. ນີ້ໝາກພິກໜ່ວຍກໍມີຄັບ ເມັດນ້ອຍໆຄັບ ແຕ່ວ່າເຜັດດີນະ. ປະສົມໝີ່ ປຸງໝີ່ກ່ອນ. ອໍ ດົນແລ້ວບໍ່ໄດ້ກິນໝີ່ເວີຍ. ບໍ່ມີຫຍັງດີດອກ ພາບບັນຍາກາດພາບທົ່ງນາກໍແລ້ວ ຝົນມັນຢາກຕົກເວີຍ. ເອີຍ ປະສົມໝີ່ກ່ອນ. ບໍ່ມີນ້ຳເວີຍ. ກິນແບບບ້ານໆນີ້ແຫຼະ ແບບບ້ານໆຈົນໆນີ້ແຫຼະ ບໍ່ມີ ນີ້ແຫຼະ ຊີວິດຂອງບ້ານເຮົາແນວນີ້ແຫຼະ ກິນແຕ່ໝີ່ ອາຊີບບ້ານເຮົາ ບໍ່ມີຫຍັງດີເລີຍ. ມື້ນີ້ແມ່ບອກໄປກ່ຽວເຂົ້າ ເລີຍບໍ່ຢາກໄປກ່ຽວເຂົ້າ ຂີ້ຄ້ານ 3-4 ມື້ບໍ່ໄດ້ນອນ ບໍ່ຢາກໄປ. ມື້ອື່ນວ່າຊິໄປກ່ຽວເຂົ້າ ມື້ນີ້ບໍ່ຢາກໄປດອກກ່ຽວເຂົ້າ ກິນໝີ່ນີ້ແຫຼະມື້ນີ້. ໂອ້ ປະສົມກ່ອນ ປະສົມ ຄົນ ໂຄລນ ໂຄລນມັນ ຖອກໃສ່ນີ້ ໂອ້ ຖອກໃສ່ມັນ. ອັນນີ້ໝີ່ເຮັດເອງ ປຸງເອງ ສະໄຕມັກແຮກມັນ ກິນໝີ່ສະໄຕໃຜປຸງເອງຂອງມັນ ແບບມັກແຮກມັນເວີຍ. ພາບບັນຍາກາດພາບທົ່ງນາ ມີຊາຍພູຫຼວງອີກ. ໂອ້ ຍາມຝົນນີ້ແຮງງາມ ແຮງງາມ ກ່ຽວບໍ່ຢາກງາມປານໃດເນາະ ເຂົ້າມັນສຸກແລ້ວບໍ່ຢາກງາມ ຄືຍາມຝົນມັນມີອັນນັ້ນນະ ນ້ຳຕົກຕາດ. ແຕ່ນີ້ນ້ຳຕົກຕາດບໍ່ມີແລ້ວ ແຕ່ນ້ຳຝົນນີ້. ໃສ່ ນີ້ຄືຜັກແກ້ມຄັບ ນີ້ຜັກແກ້ມ. ໂອ້ ຫ່ຽວເວີຍ ນີ້ຜັກແກ້ມ ໝາກພິກ ຫ່ຽວກະຢ່າໜ່ວຍດຽວ. ນີ້ກໍຄືໝາກລິ້ນໄມ້ຄັບ ນີ້ໝາກລິ້ນໄມ້. ຕົວນີ້ຄືຫອມແດງຄັບ ເຮົາຈີ່ມາແລ້ວຄັບ ຫອມແດງຄັບ. ຄືຜັກແກ້ມຂອງເຮົາຄັບ. ຕົວນີ້ອັນນັ້ນ ຜັກຫອມອັນນັ້ນຄ່ະ. ຕົວນີ້ຄືກະຖິນ ນີ້ ກະຖິນນີ້ ໝາກກະຖິນນີ້ ມີກັນຄົບສົດມັນ. ນີ້ກໍຄືຜັກກະໂດນນ້ຳຄັບ ຕົວນີ້ຄັບ. ນີ້ຜັກກະໂດນນີ້ ຜັກກະໂດນນ້ຳນີ້ ມີນີ້. ບໍ່ຕ້ອງເວົ້າຍາວ ບໍ່ຕ້ອງເວົ້າຫຼາຍຍາຍຫ່າງຄັບ. ມື້ນີ້ກິນເລີຍຄັບ ຈວດມື້ນີ້ຄັບ. ກິນໝີ່ຄືເກົ່າແລ້ວມື້ນີ້ຄັບ. ອາຊີບບ້ານໆຄັບ ບໍ່ໄດ້ກ່ຽວເຂົ້າ ມາກິນໝີ່ນີ້ແຫຼະ. ແຊບອີ່ຫຼີກິນອັນນີ້ ແຊບອີ່ຫຼີ. ບອກເລີຍແຊບ. ທີ່ຜັກອີ່ຕູຄັບ ຜັກອີ່ຕູນີ້ ແຊບ. ຜັກອີ່ຕູ ບໍ່ແມ່ນ ເວົ້າຜິດ ຜັກອີ່ຕູ. ແຊບ ເວົ້າອີ່ຫຼີ ກິນໝີ່ແຊບແບບນີ້ ແບບນີ້ກັບກິນຕົ້ມຫັ້ນ ແບບນີ້ແຊບກວ່າ. ກິນຕົ້ມຢາກແຊບ ອັນນ້ຳຫຼາຍບໍ່ແຊບ. ຄັນເຄື່ອງປຸງກໍແຊບກັນເນາະ ກິນໝີ່ ກິນຕົ້ມ ມັນຄືຫາ ຜິດບໍ່? ນີ້ຄືໝາກດິນແມ່ ຈີ່ມາແລ້ວ ໝາກດິນແມ່ ຊອຍມາແລ້ວ. ເສຍດາຍບໍ່ໄດ້ຖ່າຍພາບຕອນຈີ່ມັນເລີຍ ໝາກດິນແມ່ນີ້ ຖ່າຍແຕ່ຕອນກິນ. ແຊບເລີຍ ບອກເລີຍແຊບ. ກິນໝີ່ນີ້ມັກ ມັນໄດ້ກິນໝີ່ ແລ້ວປະສົມໝີ່ເນາະ. ຄືຂ້ອຍມັກກິນອັນນີ້ ແຊບກວ່າກັບກິນຕົ້ມ. ແຖວບ້ານເຮົານີ້ເຂົາມັກກິນໝີ່ ສ່ວນຫຼາຍເຂົາມັກຕົ້ມເອົາກິນກັບເຂົ້າ ແບບນັກຮຽນອີ່ຫຍັງໄປໂຮງຮຽນ ນັ້ນແຫຼະເຂົາມັກກິນ. ຂ້ອຍກິນໝີ່ນີ້ບໍ່ມັກຕົ້ມ ມັກກິນອັນນີ້ແຊບກວ່າ. ກິນພາບບັນຍາກາດກາງທົ່ງນາມື້ນີ້ ບອກເລີຍຄັບ ວິວໂຄດເດ້ ຢູ່ທົ່ງນາ ນາກວ້າງຂວາງອີ່ຫຼີ ບ້ານອິນທີຂອງເຮົາ. ອັນນີ້ແຫຼະ ລູກຊາຍຊາວນາ ອາຊີບນີ້ແຫຼະ ຄົນຊາວໄຮ່ຊາວນານີ້ ປ້າກຳມະກອນ ລູກຊາວໄຮ່ຊາວນານີ້ແຫຼະ ກິນແຕ່ໝີ່ແຫຼະ ບໍ່ໄດ້ກິນເຂົ້າໃນນີ້ຄືເຂົາດອກ. ກິນແຕ່ໝີ່ນີ້ແຫຼະ. ເສຍດາຍບໍ່ມີກະປິເວີຍ ລືມເອົາກະປິມາ. ໂອ້ ກິນກະປິແຊບເລີຍ ກິນກັບຕົວນີ້. ຍອດກະຖິນຕົວນີ້ ແຊບໆ ຍອດກະຖິນ. ເສຍດາຍບໍ່ມີປາຂະກິນເວີຍ ກິນນຳແມ່ນີ້ເວີຍ ບໍ່ໄດ້ໄປຫາປາຂະເວີຍ ມັນໄກແລ້ວຫາປາຂະ. ຢ່າລືມກົດໄລ ກົດຕິດຕາມ ກົດແຊເດີ ໃຫ້ຊ່ອງບ່າວລີອັດຕະປືເດີ ເພື່ອໄດ້ມີກຳລັງໃຈເຮັດຄລິບຕໍ່ໄປ. ຢ່າລືມກົດໄລ ກົດຕິດຕາມ ກົດແຊແດ່ເດີ ເພື່ອໄດ້ມີກຳລັງໃຈເຮັດຄລິບຕໍ່ໄປມື້ໜ້າອີກ. ນານີ້ໂຄດດີເລີຍ ບັນຍາກາດທົ່ງນານີ້ຄັກ. ລືມເອົາແຈ່ວມານຳ. ຫອມບົວຈີ່ຄັບ ຫອມບົວຈີ່ນະ ຫອມແດງ ບໍ່ແມ່ນຫອມບົວ ຫອມແດງ ເຮົາຈີ່ລະ.ວ່າຈັກຈັ່ງໃດຂ້ອຍມັກກິນໄວ ມັກກິນຊ້າຄືໝູ່ ກິນໄວມັນບໍ່ຄັກ ບໍ່ແມ່ນກິນຊ້າມັນບໍ່ຄັກ ກິນໄວຄັກກວ່າ. ມື້ນີ້ກິນຜູ້ດຽວ ບໍ່ໄດ້ກິນສອງສາມຄົນ. ສ່ວນຫຼາຍກິນຊີ້ນນີ້ ແບບຂ້ອຍບໍ່ມັກ ແບບບໍ່ມັກເວົ້າປານໃດນະ ບໍ່ເກັ່ງເວົ້າປານໃດ ເກັ່ງຄືໝູ່ດອກ ເວົ້າບໍ່ຢາກເປັນປານໃດ. ຄັນກິນຢ່າງດຽວນີ້ ກິນຖ່າຍເລີຍນີ້ ເປັນຢູ່ດອກ ຄັນເວົ້ານີ້ບໍ່ເປັນປານໃດ ເວົ້າກິນນຳນີ້ ມາແບບຄືເວົ້າ ມັນກຳລັງສ້າງຄລິບໃໝ່ ມື້ນີ້ຫຼາຍ ກິນໝີ່ສອງຖົງ ຈັກເບິດຈັກບໍ່ກິນມື້ນີ້ ກິນໝີ່ສອງຖົງນີ້ ຈັກເບິດຈັກບໍ່ແລ້ວກິນມື້ນີ້ ລອງກິນກ່ອນ. ຄັນເບິດນີ້ ມື້ລະກິນສາມຖົງອີກ. ວ່າຊິລອງກິນໝີ່ເຜັດໂຕຖົງອັນນັ້ນ ຖົງອັນນັ້ນ ໝີ່ເກົາຫຼີຫັ້ນ ໝີ່ຈີນບໍ່ ໝີ່ເກົາຫຼີບໍ່ ໝີ່ຍີ່ປຸ່ນບໍ່ ໂຕເຜັດໆຫັ້ນ ວ່າຊິລອງກິນນີ້ແຕ່ເນາະ ບໍ່ເຄີຍກິນ ວ່າຊິລອງ ເຫັນຄົນໄທມັກກິນ ເຂົາວ່າເຜັດຂະໜາດ ຄົນໄທມັກກິນ ເບິ່ງເຂົາມັກກິນ ເຂົາວ່າເຜັດບະ ວ່າຊິລອງກິນມື້ໜ້າ ເຜັດຈັກບໍ່ວະ ຂ້ອຍກໍມັກກິນເຜັດຄືກັນເນາະ ເຂົາວ່າ. ໝາກເຜັດ ໝາກເຜັດ. ຜູ້ໃດເຂົ້າມາເບິ່ງຊ່ອງຮັນລີອັດຕະປື ຢ່າລືມກົດໄລກົດຕິດຕາມເດີ ກົດແຊເດີ ເພື່ອໄດ້ມີຄລິບ ເພື່ອໄດ້ມີຄລິບງານ ເພື່ອໄດ້ມີກຳລັງໃຈຄລິບ ເພື່ອໄດ້ມີກຳລັງໃຈເຮັດຄລິບອັນນັ້ນຕໍ່ໄປໃນມື້ໜ້າ. ໃຜເບິ່ງແລ້ວຢ່າລືມຄອມເມັນຂຽນວ່າ ອັນນັ້ນ ມື້ໜ້າກິນນຳອັນນັ້ນຊ່ອງຂ້ອຍນະ ມື້ໜ້າບໍ່ໄດ້ເຫັນ ຊິຊວນເຊີນມາກິນນຳ. ເຜັດຫຼາຍ ເຜັດເວີຍ. ນ້ອງຊາຍມາກິນນຳ ຫຼານຊາຍມາກິນນຳມື້ນີ້ ເຫັນຂ້ອຍ ເອີ້ນມາກິນນຳ. ກິນເລີຍ ແຊບໂລດ ໄດ້. ໂອ້ຍ ເພຍລະ ຍາມ. ເຜັດຫຼາຍ ເຜັດຫຼາຍ ເຜັດຫຼາຍ. ເຜັດຫຼາຍ. ເຜັດຫຼາຍ ເຜັດຫຼາຍ. ໂຕນີ້ກິນກັບຊອຍຈຸນີ້ແຊບອີ່ຫຼີ ຊອຍຈຸນີ້ກັບຊີ້ນງົວຊີ້ນຄວາຍກິນດິບນີ້ແຊບ ກິນກັບແຈ່ວ ແຈ່ວຂົມໆ ກັບບີ ບີກັບເພຍນຳ ແຮງແຊບ. ກິນນະ ຈະມາຊ້າຫຼາຍ ກິນຕອນເບິດຈ້ະ ມາບໍ່ໄຫວ. ຄັນກິນຕອນມາທຳອິດຫັ້ນ ໂອ້ ຄືຊິຄັກເວີຍ ກິນສອງຄົນນະ. ໂອ້ຍ. ຜັກຫຼາຍໆ ກິນໂຕນີ້ຫຼາຍ ບໍ່ໃຫ້ເຜັດ. ກິນໂຕນີ້ ກິນໂຕນີ້ຫຼາຍໆ ບໍ່ໃຫ້ເຜັດ. ນີ້ໆ ກິນໂລດ ໂຕນີ້ບໍ່ໃຫ້ເຜັດ. ແຊບບໍ່? ແຊບບໍ່? ເຜັດເນາະ ເຜັດເນາະ. ແກມໂຕນີ້ບໍ່ໃຫ້ມັນເຜັດນີ້. ມາກິນໃໝ່ເດີ ມື້ໜ້າເດີ ມາເດີ ມາກິນໃໝ່ມື້ໜ້າ ກິນບໍ່? ກິນໃໝ່ມື້ໜ້າ ມື້ໜ້າກິນສົ້ມເນາະ ມື້ໜ້າເນາະ ກິນແຈ່ວສົ້ມເນາະ. ຂຶ້ນກົກໄມ້ບໍ່? ຂຶ້ນກົກໄມ້ມື້ໜ້າ ຂຶ້ນກົກໄມ້ຢູ່ໃນບ້ານພຸ້ນນະ ຂຶ້ນກົກໄມ້ຢູ່ໃນບ້ານພຸ້ນນະ ມາຖ່າຍ. ບໍ່ມີມືກ້ອງນະ ຈັບໃຫ້. ບໍ່ຈັບແນວນັ້ນ ແກະແນວນີ້ເດີ ກິນແນວນີ້ ບໍ່ໃຫ້ເຜັດ ເຂົ້າໃຈ? ກິນບໍ່ແບບເຜັດນະ ກິນນະ. ເອົາເມືອ ໂຕໃດບໍ່ເບິດເອົາເມືອ ເມືອກິນອີກ. ເອົາເມືອນີ້ ມາກິນຢູ່ເຮືອນ ມາກິນຢູ່ເຮືອນ. ບອກເລີຍວ່າໂຄດແຊບ ກິນບໍ່ເບິດ. ໂຕນີ້ຊິມາແກມຢູ່ເຮືອນ. ນີ້ ກິນໝາກເຜັດນີ້ ໜ້າຈະພາກິນໃໝ່ ມາກິນແຊບກວ່ານີ້ ຍິນບໍ່? ຫິວນ້ຳບໍ່? ຫິວນ້ຳບໍ່? ບໍ່ໄດ້ຖືນ້ຳມາເວີຍ ຫິວນ້ຳເວີຍ ເຜັດຫຼາຍ. ກິນເລີຍ ຖ່າຍຄລິບ. ແຊບເວີຍ ແຊບຫຼາຍ ກິນຈົນເບິດກ້ຽງ. ຜັກທີ່ເຫຼືອ ຊິມາກິນຢູ່ເຮືອນ. ໂອ້ຍ ມາກິນກັບນ້ອງຊາຍ. ນີ້ແຫຼະພາບບັນຍາກາດ ກິນຢູ່ທົ່ງນານີ້ ນີ້. ໂອ້ ນີ້ແຖວຕີນບ້ານເຮົານີ້ແຫຼະ ມາກິນ ກິນນີ້ ນີ້ ພາບບັນຍາກາດຊາຍພູຫຼວງ. ເຂົ້ານີ້ ເດີນຈາກນາຜູ້ໃດມາເຂົ້າຜູ້ໃດນີ້. ໂອ້ຍ ນີ້ ບັນຍາກາດຕີນບ້ານເຮົາ. ນີ້ ນີ້ ພາບບັນຍາກາດຕີນບ້ານ ນີ້ແຫຼະຕີນບ້ານ. ໂອ້ ຕີນບ້ານ. ໂອ້ ນີ້ ເດັກກຳລັງເອົາເມືອເຄື່ອງຂອງນີ້. ວ້າ ພາບບັນຍາກາດທາງທົ່ງນາ.